ໄປຍາຍໄປ ຊິມີເພິ່ນຢູ່ ໄປລູກເມືອ. ຕອນນີ້ພີ່ນ້ອງ ຕອນນີ້ກໍຊິເອົາເຫັດໄປສົ່ງບ້ານນ້ຳອອກພີ່ນ້ອງເອີຍ. ເຊີນເຈ້ດຳໄປເປັນໝູ່ກໍບໍ່ໄປ ອີນາຍນີ້ຈະແມ່ນເດ້. ອາກາດຮ້ອນບໍ່? ອາກາດຮ້ອນ. ໄປເປັນໝູ່ໜູແດ່ໜ້ອຍໜຶ່ງ. ມັນຮ້ອນແຮງ. ມັນຮ້ອນທັງນອກ ມັນຮ້ອນທັງໃນ ອາກາດເຈົ້າຫື ມັນຮ້ອນທັງນອກ ມັນຮ້ອນທາງໃດ? ອັນນີ້ກໍຄັນແມ່ບໍ່ໃຫ້ກໍບໍ່ຫຼັບບໍ່? ອ້າວ ບັກນ້ອຍເດ້ສະ ບັກໝານ້ອຍເດ້ ນອນບໍ່? ບໍ່ ບັກໄກ່ນະ ນອນ ໄກ່ກໍນອນ ກິນຢາແລ້ວນອນແລ້ວ. ແມ່ມິນມາແລ້ວ ເຂົາຊິມາບໍ່? ເອົາ ສະຫວັດ ຈະສ້າງນີ້ ໄອ້ໄປ ໄປ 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 ໄປໝູ່ໄປ ດຽວນີ້ ມັນຊູຂ້າຖົງບໍ່ລະເຮັດນະ ໄປຖືເປັນໝູ່ແດ່ ບໍ່ ໂອ້ຍ ໃຈຮ້າຍໃຈດຳກັບໜູແທ້ເດ້ ມັນແດດແຮງ ຊິໄປເກົາຫຼີກໍຍັງອັນ ບ້ານດຽວກັນ ອັນ ບັກຂວັນກໍໄດ້ໄປເດືອນໜຶ່ງ ແສງກໍໄດ້ໄປເດືອນໜຶ່ງ ບັດກະເທີຍມັນຍັງບໍ່ມີຊື່ ພຸ້ນຕຽມກະເປົາກ່ອນໝູ່ຍັງບໍ່ມີຊື່ ອັນນີ້ແລ່ນເອກະສານກໍແລ່ນໄປເອົາກ່ອນເຂົາ ບັກຂວັນແລ່ນກ່ອນໄດ໋ເອກະສານນະ ກ່ອນແລ່ນກ່ອນບໍ່ ແມ່ ນັ້ນແຫຼະ ມັນຕື່ນເຕັ້ນຫຼາຍ ແຕ່ວ່າເອກະສານນູ້ນນະ ມັນເດືອນ 2 ເຂົາວ່າ ລາວວ່າ ເອກະສານລົງມານີ້ນະ ເດືອນ 1 ກັບເດືອນ 2 ເດີ ມັນສົມກັນ ປົນກັນເນາະ ຫາກຊິໄດ້ໄປຢູ່ດອກ ຄິດວ່າ ຊັ້ນລາວບໍ່ໃຫ້ໄປເຮັດໃບແຈ້ງໂທດດອກເນາະ ເດືອນ 1 ກັບເດືອນ 2 ອາດຊິມີຊື່ ບໍ່ມີເດືອນນີ້ກໍເດືອນ 2 ເອກະສານມັນສົມກັນລົງມາ ເດືອນ 2 ເປັນເດືອນໃດເຮົາ? ເດືອນກຸມພາ ຍາຍ ເດືອນກຸມພາສາກົນ ມັນຍັງເປັນເດືອນ 3 ເອົາເປັນເດືອນ 3 ເດືອນ 3 ປາຍໆເນາະ ພໍດີແລ້ວບຸນບ້ານນາໂມງບໍ່? ທີແລກກໍບຸນບ້ານນາໂມງນີ້ທີ 25 ເອື້ອຍ ບໍ່ແມ່ນ ຫຼັງສົງການ ມັນບໍ່ໄດ້ຢູ່ ມັນຊິໄປກ່ອນເລີຍ ວ່າເດືອນ 3 ນີ້ມັນກໍຊິບໍ່ໄດ້ຢູ່ນີ້ ມັນຍັງໄດ້ຢູ່ຢູ່ນີ້ ຍາຍ ມັນຖືກເດືອນນີ້ກະ ເນາະ ອີກເດືອນໜຶ່ງ ເດືອນ 3 ຊິເຫິງຍັງ ດຽວກໍ ຢ່າບອກເດີວ່າໜູຢູ່ບຸນບັ້ງໄຟອີກ ວັນທີ 17 ບ້ານ ອັນນີ້ໜູກໍຊິໄດ້ໄປຕິອີກວ່າ ວັນທີ 17 ນີ້ ວັນທີ 17 ມົກກະລານີ້ ບ້ານຈະອິນຕວນ ຍັງເຫິງຢູ່ ມຶງຊິໄປນະ ມຶງຍັງຊິໄປຫຼາຍບ້ານຢູ່ບຸນນະ ໄປສົ່ງຂອງກ່ອນຄ່ະ ແດດນະ ທ່ຽງນະ ທ່ຽງປາຍໆ ໂອ້ ມີຄົນຢູ່ກັບໃຜ ຕອນນີ້ເຮົາມາບ້ານນາພໍ່ພີ່ນ້ອງເອີຍ ຊວນເຈດາມາກໍບໍ່ມາ ເປັນຫຍັງລາວຈັ່ງບໍ່ມາ ເພາະວ່າອະດີດສາມີລາວ ລາວບໍ່ຢາກມາ ເຮົາຊິມາສົ່ງອັນເຫັດໃຫ້ອັນອະດີດສາມີເຈດຳນະຄະ ແຕ່ວ່າຍັງບໍ່ທັນ ລາວບໍ່ທັນມາແຕ່ປາກຊ່ອງ ເພາະວ່າໄປປົວຢູ່ປາກຊ່ອງນີ້ ຕັ້ງແຕ່ມື້ສາວເອື້ອຍໄປຖ່າຍຄລິບກ່ອນມື້ໜຶ່ງເນາະ ກໍເລີຍຍັງຮັກສາຢູ່ໂຮງໝໍ ຍັງບໍ່ທັນມາເນາະ ເຮົາກໍຊິເອົາອັນນີ້ໄປໃຫ້ຄົນໃນເຮືອນ ທີ່ວ່າມີຄົນຢູ່ ເຮົາກໍຊິຝາກໃຫ້ພໍ່ເພິ່ນຫັ້ນແຫຼະໄວ້ກ່ອນເນາະ ຢູ່ຊັ້ນກັບຍາຍ ຄັນຍາຍຢູ່ກໍຝາກໃຫ້ຍາຍໄວ້ ຂອບຄຸນຜູ້ໃຫຍ່ໃຈດີເດີ ຊື້ເຫັດຊ່ອຍ ອັນເຫັດນີ້ເຫັດມາຈາກບ້ານບ່າວໝີເດີພີ່ນ້ອງ ຊື້ເຫັດຊ່ອຍບ່າວໝີບໍ ແມ່ພຸດ ແມ່ພຸດທາໃຊ່ໄໝ ນີ້ມີແຕ່ພໍ່ລາວຢູ່. ຈອດລົດໄວ້ນອກກໍໄດ້ຕິ. ມີແຕ່ພໍ່ລາວຢູ່ ລູກຍັງບໍ່ຈ້າມ. ໂອ້ຍ ເພິ່ນຍັງບໍ່ທັນມາເພາະ ປະມານມື້ໃດເພິ່ນມາ? ຢູ່ກັບໃຜຊະນີ້? ນີ້ນະ ໂດຍ ຄົນດຽວນີ້ແຫຼະ. ຍາຍໄປໃສຊັ້ນ? ເຂົາເມືອບ້ານພຸ້ນ. ອັນເຫັດຈາກຜູ້ໃຫຍ່ໃຈດີຊື້ໃຫ້ ກໍເລີຍເອົາມາສົ່ງໃຫ້. ໂດຍ ໂດຍ ໂດຍ. ເພິ່ນຍັງບໍ່ຮູ້ມື້ມາຊ້ຳ. ມື້ເຊົ້ານີ້ພັດວ່າເມື່ອຍເລີຍໃສ່ອົກຊີ. ກ່ຽວຊິມາແລ້ວ. ອັນລົດນັ້ນເດ້ ລົດຍ່າຢູ່ນະ ໄປເຊົ້າ. ໄປແລ້ວກໍກັບມາ. ແມ່ນລາວລຸກແລ້ວລາວວິ່ງບໍ່ວະ ຫຼືວ່າເມື່ອຍ? ເມື່ອຍ ຈັ່ງວ່າ ແພດເຂົາມາແລ້ວບໍ່ໃຫ້ມາ. ແຕ່ວ່າເຂົາໃສ່ອົກຊີວ່າຊັ້ນ ແມ່ເຂົາໂທໄປເຊົ້ານີ້. ໂດຍ. ເມືອບ້ານ. ມື້ນັ້ນໄປຢ້ຽມນະ ຊື່ນແລ້ວ ນັ່ງເວົ້າແວ່ໆ ເວົ້າແລ້ວກໍຫົວ ເວົ້າແລ້ວຫົວ. ຂຶ້ນກໍຊິຂຶ້ນມື້ເຊົ້ານີ້. ບັດແມ່ເຂົາມາວ່າ ແມ່ເຂົາມານີ້ກໍວ່າ ຄັນບໍ່ເປັນແນວໃດກໍໃຫ້ເອົາມາຊະ. ມັນເສຍເງິນຫຼາຍແລ້ວ ມັນກໍຄືບໍ່ແນວໃດຫັ້ນນະ. ຫາກມື້ນັ້ນນະວ່າມີແຮງປະມານ 70 ແລ້ວຂະດູດອອກແປນເບິດທ້ອງນີ້ນະ. ແລ້ວກໍເປັນອີກ ເປັນເມື່ອຍອີກ. ທຳມະດາປົກກະຕິມັນກໍ ລາວບໍ່ໄດ້ກິນເຂົ້າແບບຫຼາຍ ບໍ່ໄດ້ກິນເຂົ້າ ບໍ່ມີສານອາຫານເດ້ ເຮົາມີແຕ່ນ້ຳໄປຫຼໍ່ລ້ຽງຊື່. ກິນແຫຼະ ກິນແລ້ວກິນເຂົ້າຫຼາຍເດ້. ກິນຫຼາຍບໍ່? ກິນເຂົ້າຫຼາຍຢູ່. ທຳມະດາຢູ່. ມັນເປັນກິນຖືກຕົວຜິດບໍ່ວະເນາະ? ຈັ່ງວ່າ ແຕ່ວ່າແມ່ມັນກໍໂທ ບໍ່ແນວໃດກໍເອົາມາແລ້ວວ່າ. ບໍ່ວ່າດອກ ຄົນເສຍເງິນເສຍຄຳກໍບໍ່ວ່າດອກ ແຕ່ວ່າ ຄັນບໍ່ໄຫວອີ່ຫຼີກໍມາເນາະ ເບິ່ງເຮືອນເຮົາ. ຍັງບໍ່ໄດ້ໃດກໍມາເທົ່ານັ້ນແຫຼະ. ມື້ໄປມື້ກ່ອນນັ້ນ ໂອ້ຍ ລາວຊື່ນເດ້ ແບບນັ່ງຫົວນັ່ງເວົ້າ ຄືມື້ນັ້ນນະ ເວົ້ານຳແພດ ແລ້ວກະເຂົາວ່າອີກ ໂອ້ຍ ປະມານ 30 ເປີເຊັນ ໂອ້ ລາວວ່າ ຂ້ອຍນີ້ວ່າເຊົາປະມານ 70 ເດ້ ຫ້ອງມັນເບົາອີ່ຫຼີເດ້ ລາວກໍນັ່ງເວົ້າ ແລ້ວກໍຫົວເນາະ. ຢ້ານເຂົາຖອດເຂັມຖອດຫຍັງອອກ ແຕ່ຍັງມີອັນນັ້ນບໍ່ຈັກ. ເຈົ້າໄປໃສ່ອົກຊີຢູ່ ຈະເອົາແລ້ວ. ເອົາ ໂທຫາຢູ່ວ່າຍັງບໍ່ທັນມາແຕ່ປາກຊ່ອງ. ໄດ້ເຟສໄດ້ຫຍັງເຂົາເຈົ້າຢູ່? ໄດ້ແລ້ວ ໄດ້ເຟສເພິ່ນແລ້ວ. ເຈົ້າໄດ້ບໍ່ໄດ້ໂທບໍ່? ອ້າວ ໂທຫາເພິ່ນ ເພິ່ນວ່າ ອັນຊິເອົາເຫັດນີ້ລະມາສົ່ງໃຫ້ ມາແລ້ວບໍ່? ວ່າຍັງ ວ່າຍັງບໍ່ທັນມາ ຢູ່ໂຮງໝໍ. ກໍເລີຍ ລາວກໍເລີຍບໍ່ໄດ້ມາ ກໍເລີຍອັນນີ້ມາສົ່ງແທນ. ຊິບໍ່ໄຄບໍ່ ເຫັນວ່າກໍໄດ້ ໂລກອື່ນກໍບໍ່ໄດ້ມີ ມີແຕ່ໂລກຢ່າງດຽວນະ ອັນດຽວນະ ມີແຕ່ໄຕເທົ່ານັ້ນ. ໂອ້ ນັ້ນແຫຼະແມ່ນບໍ່ເນາະ? ມັນກໍພໍວ່າ ພໍວາງໄປແລ້ວແມ່ນບໍ່? ເຂົ້າຢາກໍເຂົ້າໃຫ້ແລ້ວ ດູດກໍເບິດເທົ່າໃດລິດນ້ຳນະ ປາດ ສະເພາະໃນທ້ອງນະ 10 ລິດ. ກະຊິຫຼາຍເຕີບຢູ່. ມາເບິ່ງຢູ່ບ້ານຢູ່ເຮືອນນີ້ແຫຼະເນາະ. ຊິດອງເອົາເງິນເອົາໄປມາ. ດອງເອົາເງິນແລ້ວບໍ່ເປັນແນວໃດ ເພິ່ນຍັງເສຍເງິນບໍ່ຖອຍ. ເບິດຫຼາຍລ້ານເຕີບແລ້ວເນາະ. ບໍ່ມີຄວາມໝາຍເດ້ ຈ່າຍວານນີ້ກໍແມ່ນ 5-6 ລ້ານ. ຄ່າດູດທັງເບິດນັ້ນປະມານ 8 ລ້ານເນາະ 8 ລ້ານກວ່າ. ຍັງມີຄ່າຢ່າງອື່ນນຳ ຄ່າຢູ່ຄ່າກິນນັ້ນແຫຼະ ກໍຊິຫຼາຍລ້ານເຕີບຢູ່. ໂອເຄ ຊັ້ນເຮົາເມືອກ່ອນເດີຊັ້ນນະ. ຂອບໃຈຫຼາຍໆ ມາສົ່ງໃຫ້ເພິ່ນພີ່ນ້ອງ. ເຫັດບ້ານນາຫົວຄຳ ເຫັດບ້ານບໍ່ມີ. ເພິ່ນຜູ້ໃຫຍ່ໃຈດີເພິ່ນຊື້ໃຫ້ ກໍເລີຍມາສົ່ງໃຫ້. ເຫັດກຳລັງອອກ. ຂອບໃຈຫຼາຍໆນັ້ນແຫຼະ ຢູ່ດີມີແຮງ. ກະຊິເມືອແລ້ວພີ່ນ້ອງເອີຍ ລາວຍັງບໍ່ທັນມາດອກ ຈັກມື້ໃດ. ທາງນີ້ກະອາການກໍເລີ່ມອີກແລ້ວບໍ? ແດດກໍຮ້ອນປ່ຽງໆ. ເຮົາກໍຊິຕຽມເມືອຫາຊັກຜ້າຊັກແພ ແລ້ວກໍຕຽມສອງແລ້ວ. ຕາຍ ລົດໄຫຼ. ພີ່ນ້ອງເອີຍ. ຄົນເຮົາເນາະ ຮູ້ມື້ເກີດບໍ່ຮູ້ມື້ຕາຍ. ມື້ນັ້ນນະໄຄແນ່ວ່າຊັ້ນ ໝໍວ່າອັນປະມານ 30% ແລ້ວໄຄນີ້ນະ. ລາວ ໂອ້ ປະມານ 70 ແລ້ວໄດ໋ ຂ້ອຍຢູ່ວ່າ ແພດກໍກົວແລ້ວເນາະ. ອັນມື້ນີ້ເພາະວ່າເມື່ອຍອີກແລ້ວ ໃສ່ອົກຊີອີກແລ້ວພີ່ນ້ອງ ໃສ່ເຄື່ອງຊ່ວຍຫາຍໃຈອີກ. ແນວໃດລໍເບິ່ງຜົນເນາະ ດຽວລາວມາພຸ້ນແຫຼະ. ຜູ້ທາງພໍ່ເຮັດດອກໄມ້ນີ້ວ່າ ຢາກໃຫ້ມາແຫຼະ ເພາະວ່າມັນເບິດເງິນຫຼາຍເລີຍ ເບິດຫຼາຍກໍແມ່ນຢູ່. ບາດນີ້ມັນກໍບໍ່ໄດ້ອີ່ຫຍັງຂຶ້ນມາ ລາວວ່າ ນີ້ພັດອັນນັ້ນອີກແລ້ວ ກຳເລີບອີກແລ້ວ ເມື່ອຍອີກແລ້ວ. ມາເບິ່ງມາແຍງຢູ່ບ້ານເຮົານີ້ແຫຼະ ບໍ່ມີ ບໍ່ໄປປົວ ມາເບິ່ງກັນນີ້ແຫຼະ. ເຮັດແນວໃດ ຄັນຢູ່ໄປເບິດຫຼາຍອີ່ຫຼີເດ້ພີ່ນ້ອງ ຢູ່ໂຮງໝໍກໍໄດ້ ຄ່າຢາ ຄ່າໂນ່ນນີ້ນັ້ນນີ້ແຫຼະ ຢາກໍບໍ່ໄດ້ຖືກ ຢາກໍແພງເນາະ. ແນະນຳນັ້ນແຫຼະພີ່ນ້ອງເອີຍ ເອື້ອຍກໍຮັບໜ້າທີ່ມາສົ່ງເຫັດໃຫ້ເພິ່ນເນາະ ມັນຢູ່ແຕ່ພໍ່ເພິ່ນ ແມ່ເພິ່ນບໍ່ຢູ່ຊັ້ນ. ຂອບຄຸນທຸກກຳລັງໃຈເດີພີ່ນ້ອງເດີ ເຈີກັນຄລິບໜ້າພີ່ນ້ອງເອີຍ ຂອບຄຸນຫຼາຍໆ. ສຸກສັນວັນປີໃໝ່ ສຸກສັນວັນສົ່ງທ້າຍປີໃໝ່ ແລະກໍສະບາຍດີປີໃໝ່ທຸກຜູ້ທຸກຄົນພີ່ນ້ອງເດີ.